ຈູດຖ່ານໄດ້ສອງຄືນເນາະພີ່ນ້ອງເນາະ ສອງຄືນແລ້ວ ສອງສາມນີ້ແຫຼະພີ່ນ້ອງເອີຍ ກະຊິປະມານນີ້ພີ່ນ້ອງເນາະ ເລີ່ມແຈບລົງພີ່ນ້ອງເອີຍ ມື້ອື່ນໜ້າຈະຂວັດໄດ້ ຫຼືວ່າໂກຍອອກໄດ້ເນາະ ເຮົາມາລຸ້ນເບິ່ງວ່າຖ່ານບ່າວພາມີເຮັດໃນຮອບຫຼາຍປີເນາະພີ່ນ້ອງ ວ່າເຮົາຊິໄດ້ຈັກສອບ ແລ້ວມັນຊິງາມບໍ່ເນາະ ບົວບໍ່ໄດ້ ຂຶ້ນບໍ່ໄດ້ຄືເກົ່າແລ້ວພີ່ນ້ອງ ຢ້ານເຮົາຫຼຸບລົງເນາະ ຮະ ເປັນແນວໃດ? ຫົວໄປນີ້ແຫຼະ ຫົວໄປ ໂດຍ ເປັນຈັ່ງໃດ ໄໝ້ຢູ່ບໍ່? ສຳຫຼວດເບິ່ງດູ ເບິ່ງກ່ອນເດີ ລຸ້ນຕັດສິນເນາະນີ້ ໄໝ້ຢູ່ບໍ່? ໄໝ້ແລ້ວ ມັນໜາ ໄໝ້ບໍ່? ຢ່າວ່າໄດ້ລັກຂວັດມື້ອື່ນນີ້ນະ ບໍ່ ບໍ່ລັກດອກ ຢ້ານວ່າມາ ເຮົາມາແຕ່ເຮືອນໃໝ່ ມື້ອື່ນໄດ້ເຫັນລັກຂວັດ ບໍ່ເປັນຫຍັງ ບໍ່ຂວັດດອກ ບໍ່ຂວັດເນາະ ແມ່ນ ໄດ້ບໍ່ແມ່? ສ່ຳຫາກະປູແດງເນາະ ສ່ຳຫາກະປູແດງ ແມ່ນ ເຈາະແປວພີ່ນ້ອງເອີຍ ນີ້ ບໍ່ຫົດໄປທົ່ວເດີ ມັນຊິເປືອງນ້ຳ ນ້ຳຊື້ 70 ພັນແທ່ງໜຶ່ງ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບພໍ້ບ່າວພາມີຊ່ວງຄ່ຳໆ ພີ່ນ້ອງເອີຍ ມາຫົດຖ່ານເນາະ ຫຼັງຈາກວ່າບ່າວພາມີຈູດຖ່ານໄດ້ສອງຄືນເນາະພີ່ນ້ອງເນາະ ສອງຄືນແລ້ວ ສອງສາມນີ້ແຫຼະພີ່ນ້ອງເອີຍ ກະຊິປະມານນີ້ພີ່ນ້ອງເນາະ ເລີ່ມແຈບລົງພີ່ນ້ອງເອີຍ ມື້ອື່ນໜ້າຈະຂວັດໄດ້ ຫຼືວ່າໂກຍອອກໄດ້ເນາະ ເຮົາມາລຸ້ນເບິ່ງວ່າຖ່ານບ່າວພາມີເຮັດໃນຮອບຫຼາຍປີເນາະພີ່ນ້ອງ ວ່າເຮົາຊິໄດ້ຈັກສອບ ແລ້ວມັນຊິງາມບໍ່ເນາະ ບາງທີມື້ອື່ນຊິໄດ້ຂວັດ ຫຼືວ່າໂກຍອອກພີ່ນ້ອງເອີຍ ແຕ່ກີ້ຫັ້ນສູງພຽງນີ້ເນາະພີ່ນ້ອງ ກະຍຸບລົງຫຼາຍແລ້ວເນາະ ເພື່ອໃບໄມ້ໃບຫຍັງທີ່ເຮົາປົກຫັ້ນພີ່ນ້ອງ ກະສູງເຕີບເນາະ ບັດນີ້ຫັ້ນຕ່ຳລົງແລ້ວ ເພາະວ່າໄໝ້ແລ້ວພີ່ນ້ອງເອີຍ ກະຊິເປັນຄວັນໄຟເນາະ ເປັນແປວໄຟອອກມາ ຕອນນີ້ເຮົາກະຊິມາຫົດພີ່ນ້ອງ ຫົດກະຊິເອົາຖ້ວຍນີ້ແຫຼະເນາະ ເພາະວ່າເອົາບົວບໍ່ໄດ້ ຂຶ້ນບໍ່ໄດ້ຄືເກົ່າແລ້ວພີ່ນ້ອງ ຢ້ານເຮົາຫຼຸບລົງ. ເຮັດແບບນີ້ມັນຈະອັນນະກວ່າ. ຫົດຖ່ານພີ່ນ້ອງເອີຍ ວານນີ້ຫາບໍ່ໄດ້ມາ ເພາະໃຫ້ນ້ອງສາວກັບນ້ອງເຂີຍຫົດ. ຝົນກໍບໍ່ຕົກໃຫ້ເນາະ ຍາມເຮົາເຮັດຖ່ານນີ້. ອັນນີ້ຫັ້ນແປວໄຟໄໝ້ແລ້ວພີ່ນ້ອງ. ຫຼັກການຂອງເຮັດຖ່ານພີ່ນ້ອງເອີຍ ຖ້າວ່າຄວັນເປັນສີນີ້ແຫຼະ ໄຟຈະໄໝ້ເນາະ ຖ້າວ່າເປັນສີຂາວແບບນັ້ນພີ່ນ້ອງ ແບບທາງຫົວພຸ້ນ ຊິບໍ່ທັນໄໝ້ ແຕ່ວ່າອອກເປັນສີນີ້ແຫຼະໄໝ້ພີ່ນ້ອງ ແບບນີ້ເນາະ ຂຽວ ຖ້າໄຟຂຽວແບບຊີ້ພີ່ນ້ອງເອີຍ ແຫຼະຊິໄໝ້ເນາະ. ໄປ ບ່າວພາມີຊິໄປຕັກນ້ຳກ່ອນພີ່ນ້ອງເອີຍ ເອົານ້ຳຈາກແທ່ງຄືເກົ່າເນາະ. ຊື້ພີ່ນ້ອງເອີຍ ສອງແທ່ງແລ້ວ ກໍລົງທຶນແຫຼະພີ່ນ້ອງເອີຍ. ແບບນີ້ກໍຄືຍັງບໍ່ທັນໄໝ້. ຄ້າຍຄືຝົນຊິຕົກພີ່ນ້ອງເອີຍ. ຕ້ອງໄດ້ໄປຫາຊື້ກະສອບມາໃສ່ພີ່ນ້ອງເອີຍ. ຈັ່ງໃດກໍຝາກແມ່ໆທຸກທ່ານໃຫ້ກຳລັງໃຈເດີພີ່ນ້ອງ. ຊ່ວງນີ້ບໍ່ໄດ້ຖ່າຍຄລິບທາງໃດເນາະພີ່ນ້ອງເນາະ ເຮັດຄລິບວິຖີຊີວິດໂຕເອງໃຫ້ ແມ່ໆ FC ໄດ້ເບິ່ງ. ບ່າວພາມີບໍ່ໄດ້ໄປທາງອື່ນເນາະພີ່ນ້ອງ ບໍ່ໄດ້ໄປທາງໄກຊ່ວງນີ້. ຝາກສະໜັບສະໜູນເບິ່ງຄລິບໃຫ້ແດ່ເດີເນາະ. ແຕ່ວ່າເຮົາຂຶ້ນເທິງບໍ່ໄດ້ແລ້ວພີ່ນ້ອງເອີຍ ໄຟເລີ່ມໄປຮອດພຸ້ນແລ້ວ. ແຕ່ມື້ແລກໆຫັ້ນຂຶ້ນໄດ້ຢູ່ ແຕ່ວ່ານີ້ຂຶ້ນຫົດບໍ່ໄດ້ແລ້ວເນາະ. ອັນນີ້ແມ່ນໄໝ້ໄດ້ແລ້ວພີ່ນ້ອງເອີຍ. ຖ້າວ່າເຮົາໂກຍອອກກໍຊິໄດ້ຢູ່ປະມານສີ່ຫ້າສອບເນາະ. ຫາກໍໄໝ້ໜ້ອຍໜຶ່ງພີ່ນ້ອງເອີຍ. ໄຟມາຮອດເທິງພີ້ແລ້ວ ນີ້ເນາະ ເລີ່ມມາຮອດພີ້ແລ້ວ. ໄມ້ເຮົາກໍຊິໄດ້ຢູ່ເຕົາໜຶ່ງພີ່ນ້ອງເອີຍ ຍັງທີ່ວ່າເຮົາບໍ່ທັນເຜົາກໍຊິໄດ້ປະມານເຕົາໜຶ່ງ ແຕ່ກໍບໍ່ໃຫຍ່ປານໃດເນາະ. ເຜົາໂຕນີ້ໄປສາກ່ອນພີ່ນ້ອງເອີຍ. ວິຖີຊີວິດຄົນເຮັດຖ່ານເນາະພີ່ນ້ອງເນາະ ລ້ວນແລ້ວແຕ່ວ່າເຫື່ອແຮງອອກພີ່ນ້ອງເອີຍ ຈັ່ງໄດ້ເງິນ. ແຕ່ລະສອບກະສອບໜຶ່ງ 40 ພັນພີ່ນ້ອງເອີຍ. ສັງເກດເບິ່ງ ໄຟສີນີ້ແຫຼະແມ່ນໄໝ້ແລ້ວພີ່ນ້ອງ ເຫັນບໍ່? ຊິເປັນຄວັນອອກມາແບບຄວັນຂຽວແບບຊີ້ເນາະ. ສະແດງວ່າໄໝ້ແລ້ວ. ຖ້າວ່າອັນຍັງຂາວຢູ່ລະແມ່ນຍັງບໍ່ໄໝ້. ຫົດແບບຊີ້ມັນຊິບໍ່ເປືອງນ້ຳພີ່ນ້ອງເອີຍ ແລ້ວມັນກໍຊິແຈບແດ່ເນາະ. ຖ້າຢູ່ເຮືອນເຮົານີ້ໃຊ້ອັນນັ້ນແຫຼະພີ່ນ້ອງເອີຍ. ນ້ຳໜ້ອຍໜຶ່ງກະສາມາດຫົດໄດ້ພີ່ນ້ອງເອີຍ ປະຢັດຫົດເນາະ. ໄໝ້ເບິດເລີຍ. ຄືຊິງາມເບິ່ງຢູ່ຖ່ານນີ້. ແມ່ຕູ້ມາແລ້ວພີ່ນ້ອງເອີຍ ມາສຳຫຼວດເບິ່ງບໍ່ແມ່ຕູ້? ແມ່ນ. ສະບາຍດີເດີແມ່ເດີ. ສະບາຍດີ. ໂດຍ ປ້າໂທ້ ໜ້າມີສີມີສັນເນາະພີ່ນ້ອງເນາະ. ຮະ ເປັນແນວໃດ? ຫົວໄປນີ້ແຫຼະ. ຫົວໄປ. ໂດຍ. ເປັນຈັ່ງໃດ ໄໝ້ຢູ່ບໍ່? ສຳຫຼວດເບິ່ງດູ. ເບິ່ງກ່ອນເດີ. ລຸ້ນຕັດສິນເນາະນີ້ ໄໝ້ຢູ່ບໍ່? ໄໝ້ແລ້ວ ມັນໜາ. ໄໝ້ບໍ່? ໄໝ້ແລ້ວ. ຢ່າວ່າໄດ້ລັກຂວັດມື້ອື່ນນີ້ນະ. ບໍ່ ບໍ່ລັກດອກ. ຢ້ານວ່າມາ ເຮົາມາແຕ່ເຮືອນໃໝ່ມື້ອື່ນນີ້ເຫັນລັກຂວັດ. ບໍ່ເປັນຫຍັງ ບໍ່ຂວັດດອກ. ບໍ່ຂວັດເນາະ. ແມ່ນ. ໄໝ້ແລ້ວ ທີ່ເລື່ອຍໜາໂພດ. ບໍ່ໄດ້ຄ່ອຍລຸບໍ່ແມ່ ກາງເວັນບໍ່ໄດ້ຄ່ອຍ ລຸຈັກເທື່ອ ກາງຄືນກໍໄດ້ ກາງເວັນກໍບໍ່ ບໍ່ໄດ້ລຸ. ປ້າເນາະ ລວມເບິດນີ້ 20 ກວ່າປີບໍ່ ເຈົ້າເຮັດຖ່ານນະແມ່? 24. 24. ໂດຍ. ຕັ້ງແຕ່ປີ 23 ຫຼື 24 25 ນີ້ແຫຼະ ແຕ່ປີ 2000. 2000 ແຕ່ປີ 2000. ແມ່ນ. ເອີ. ເຮັດ ເອົາ 25 26 ແລ້ວ ເຈົ້າກໍຍັງ 25 ເລີຍເນາະ ກ່ອນຫັ້ນອີກ ກ່ອນຫັ້ນອີກ ກ່ອນເຈົ້າຍັງບໍ່ທັນເກີດອີກ. ປີພັນປາຍ ແມ່ນ 2000 ແລ້ວ. ບໍ່ຢ້ານນີ້ມັນຊອດທາງກາງມັນ ທາງເທິງ ບາງອະ. ທາງຂ້າງນີ້ໜາເປັນໜາເນາະ. ແມ່ນ. ນີ້ ນີ້ ມັນເປັນນີ້ຄືກົກໄມ້ ຄັນບໍ່ກອຍຈັ່ງຊີ້ບໍ່ໄດ້ນີ້ ບໍ່ຄຸງ ມັນກາງຄືນມັນກໍຊອດຂຶ້ນໃໝ່ອີກ ມື້ນີ້ຊອດຂຶ້ນອີກ. ກໍໄອ້ນີ້ຢູ່ໄດ້ມັນ ຢຽບແໜ້ນໆໄປ. ຊິຫົດເພິ່ນຄັກໆແລ້ວເນາະ. ໄປຮອດພີ້ລະໄຜເນາະ ຍັງແຕ່ຫຼັງມັນ ຫຼັງຂອນໃຫຍ່ນັ້ນນີ້. ຕ້ອງໄດ້ເຈາະແປວ. ແມ່ນ ເຈາະກະໄຄແນ່ມັນຢູ່ ບໍ່ຄືຂີ້ເລື່ອຍເກົ່າ ເຈາະໄຫຼ ເຈາະໄຫຼ. ນັ້ນເດ້ ໄຜຍັງ. ມັນໄຫຼໄໝ້ຫຼັງຕີນໄດ໋. ແມ່ນຫັ້ນແຫຼະ ໜາເຕີບໄດ໋ພີ່ນ້ອງເອີຍ. ແມ່ນ ຖ້າວ່າເຮົາເຮັດເຕົານີ້ແຫຼະ ເຕົາທີສອງແລ້ວຊິໄດ້ ອັນນ່າ ທາງຂ້າງເນາະ. ແມ່ນ ຕໍ່ໄປເຕົາທີສາມທີສີ່ກໍແຮງສະບາຍພີ່ນ້ອງ. ແມ່ນ ເພາະວ່າເຮົາມີຂີ້ເລື່ອຍຫຼາຍ. ຍາມຝົນນີ້ແຮງສະບາຍເນາະແມ່ເນາະ. ແມ່ນ ເຮັດຖ່ານສະບາຍ ແຕ່ວ່າຄືຢ່າງເກັ່ງກໍເຮົາຫາພື້ນນີ້ຍາກພີ່ນ້ອງ ຍາມຝົນ ເພາະວ່າເຮົາໄປຍາກຫັ້ນນະ. ມັນບໍ່ມີພື້ນແລ້ວ. ແມ່ນ ເອົາເພິ່ນ ບ່ອນເພິ່ນບຸກເບີກ ຂໍນຳເພິ່ນ ບໍ່ມີແລ້ວລູກເອີຍ ມາຢືນຕົ້ນ. ອັນນີ້ທີ່ເຮົາໄດ້ເຕົາໃຫຍ່ກໍເພາະວ່າເຮົາເກັບເອົາທີ່ວ່າເພິ່ນບຸກເບີກເນາະ. ແມ່ນ ໃຫ້ແມ່ເຖົ້າລອງເຈາະເບິ່ງດູ. ເອົາຂີ້ເລື່ອຍໃສ່ເດີ. ເອົາຂີ້ເລື່ອຍດຳບໍ່? ຂີ້ເລື່ອຍດຳຫັ້ນແຫຼະ ຂີ້ເລື່ອຍນີ້ກໍໄດ້ດອກ ຂີ້ເລື່ອຍນີ້ກໍໄດ້ຕີນ ເຈາະໝ່ອງນີ້ແຫຼະ ໄປຮອດພີ້. ເອົ້າ ອ້າວ ກະດາດອີກແລ້ວ. ໂອ້ ມີຕູ້ເຮັດແລ້ວພີ່ນ້ອງເອີຍ. ໄດ້ບໍ່ແມ່? ສ່ຳຫາກະປູແດງເນາະ ສ່ຳຫາກະປູແດງ. ແມ່ນ ເຈາະແປວພີ່ນ້ອງເອີຍ ນີ້ ເຫັນບໍ່? ຂີ້ເລື່ອຍເກົ່ານີ້ ລາກອອກແລ້ວກໍກອຍ ກອຍເອົານ້ຳ ກອຍເອົາມື ເຊົາ ເຊົາກໍຍັດເຂົ້າ ຈະໄດ້ລາມມາອີກ. ແມ່ນຫັ້ນແຫຼະ ລຳບາກ. ອັນນີ້ໄຄແລ້ວບໍ່ ຈະມີຂີ້ເລື່ອຍໃໝ່ ຂີ້ກົບໃໝ່ໄປໄວ. ນີ້ເຫັນບໍ່? ອັນນີ້ຍັງບໍ່ໄໝ້ພີ່ນ້ອງ ເຫັນບໍ່? ສັງເກດເບິ່ງເນາະແມ່. ແມ່ນ ນີ້ໄດ້ເປັນໄມ້ຕຶກໆນີ້. ຖ້າໄໝ້ແລ້ວສີຂຽວເນາະ ຄວັນເນາະ. ແມ່ນ ແປວໄຟນີ້ຊິອອກມາເປັນສີຂຽວພີ່ນ້ອງ ຄັນໄໝ້. ມາເບິ່ງນີ້ກໍເຮັດຖ່ານໄດ້ຢູ່ ຄືແຕ່ວ່າແອວຫັ້ນ ເສຍແຕ່ແອວ. ແມ່ນ ແອວກັບແຂ້ວ ແອວກັບແຂ້ວ ແຂ້ວອັນນີ້ແຫຼະ. ແມ່ນ ເພິ່ນເອົາໄປແຫຼະ ເພິ່ນກໍເຮຍໄດ້ ຖືລະບິງ ຖືລະບິງບໍ່ເຫັນເລີຍ. ໄໝ້ແລ້ວບໍ່ໃນຫັ້ນນະແມ່? ໄໝ້ແລ້ວ. ຍັງບໍ່ໄໝ້ແລ້ວ. ໄໝ້ແລ້ວມັນສູງເນາະ ຕົກໃຈເບິດ ຄິດວ່າເຮັດຖ່ານບໍ່ໄໝ້ຊັ້ນດອກ. ໄໝ້ແລ້ວ. ໂອ້ ແຕ່ເກົ່າຄືບໍ່ພາດນະ ຄິດວ່າແຫຼະ ວັນນີ້ຄືຊິອັນນັ້ນ. ໄຫຼຄືຕີນ ຕັກນ້ຳກ່ອນພີ່ນ້ອງເອີຍ. ຈົນຫຼົງຈົນລືມລະ ເຮັດຖ່ານຈົນລືມຄາວບໍ? ຍັງໜຸ່ມຍັງຊອມ ລົງມາຈາກບ້ານຈາກເມືອງກໍໄປຊອບໜຶ່ງ ເຮັດການໂຮງເລື່ອຍກໍ ເຈົ້າກໍເຄີຍເຮັດການໂຮງເລື່ອຍບໍ? ແມ່ນ ເດືອນ 15 ພັນ ສອງແມ່ລູກນັ້ນ ເດືອນໜຶ່ງນະ 30 ພັນ ແລ້ວກໍຊື້ເຂົ້າ. ເຈາະອີກບໍ່ແມ່? ເຈາະໃຫ້ແລ້ວ ເຈາະເອງດອກ ແປງກ່ອນ ເຈາະ. ຂອງລາຕີຊຸດກ່ອນນະ ຄິດວ່າບໍ່ໄໝ້ເດ້ພີ່ນ້ອງເອີຍ ແຕ່ວ່າກໍໄໝ້ຈົບເຈືອເນາະ. ໄໝ້ຕາຍແລ້ວ. ແມ່ນຫັ້ນແຫຼະ. ນີ້ຕີນມັນ ມັນບໍ່ເປັນຫຍັງດອກ ເອົາໃສ່ຫຼັງມັນພໍແລ້ວບັດນີ້ ບໍ່ຫົດໄປທົ່ວເດ້ ມັນຊິເປືອງນ້ຳ ນ້ຳຊື້ 70 ພັນແທ່ງໜຶ່ງ. ກິນໄປຫຼາຍສອບເຕີບແລ້ວພີ່ນ້ອງເອີຍ ສະເພາະຊື້ນ້ຳນີ້ກໍແສນກວ່າແລ້ວເນາະ. ໂອ້ ແສນສີ່ແລ້ວ. ເຈົ້າຊິເຈາະອີກບໍ່? ແລ້ວນີ້ ອັນເບື້ອງນັ້ນນະ ທີ່ເຈາະໃຫ້ເປັນໄຟແຫຼະພີ່ນ້ອງ. ຂ້າງນີ້ພໍແລ້ວເນາະ ຂ້າງນີ້ເນາະ. ອ່ະ ພໍບາດນີ້ ເອົາຂ້າງນັ້ນອີກກ່ອນ ຈັກສອງເທື່ອ. ຫຍັບໄປ ຫຍັບໄປແຫຼະຫົດນີ້. ຈາກອັນນີ້ເນາະ ຈະຍາວຄົນໄຂ່ກາຍ ໄຂ່ກາຍເລີຍບໍ່ໄໝ້. ໂຫ ຫົດອີກບໍ່? ຫົດເທິງພຸ້ນລະ. ເບື້ອງນັ້ນເນາະ ລົງທາງຊິແຂງເນາະ ເບື້ອງນັ້ນບໍ່ໄປເນາະ ເບິ່ງດູຫາ ຢາກໄປບໍ່ເບື້ອງນັ້ນ ໄມ້ໃຫຍ່ຫຼາຍ. ແມ່ນ ໃຫຍ່ກໍໃຫຍ່ໂພດ ຊ່ຳກະຖັງ. ຂ້າງນີ້ເຫັນບໍ່ພີ່ນ້ອງ ເຈາະແລ້ວກໍເລີ່ມໄໝ້ແລ້ວ. ຕູ້ເສຍແຕ່ແອວເພິ່ນວ່າ. ແມ່ນ ເສຍແຕ່ແອວກັບແຂ້ວ. ອັນອື່ນນະຍັງເຮັດໄດ້ ລາວວ່າຍັງຢາກເຮັດຊ່ອຍລູກຫຼານຢູ່. ຕີນມືກໍຍັງມີຢູ່. ນີ້ເອົານ້ຳເດໃສ່ເຂົ້າໃນພຸ້ນລະ ຢ່າໃຫ້ມັນລາມຫວ່າງ ຫວ່າງແລ້ວກໍໄດ້. ກົບໃໝ່ກໍບໍ່ຜິວກັນບັດນີ້. ເຈົ້າເຮັດຫຍັງຫະແມ່? ເຮັດຫຍັງຫັ້ນນະ? ເອົາຕົກນີ້ຫັ້ນເດ້. ເຈົ້ານະ ເຈົ້າຊິເຮັດຫຍັງ? ຂຶ້ນ ຕົບນີ້ ໄຕ່ນີ້ ຢ້ານມັນ ໂອ້ຍ ວ່າມາຊິຕົບນະ ໄຕ່ເຮັດຫຍັງເດ້? ບໍ່ຕາຍ ຂຶ້ນຫຍັງເດ້ ຈັກໜ້ອຍຕົກລົງມານະແມ່ເອີຍ. ຕົກລອກ. ພໍ ພໍ ບາດນີ້. ໃຫ້ມັນລຸ ຊິບໍ່ລຸດອກ ແຕ່ວ່າມັນບໍ່ເຈັບ ຈັ່ງວ່າ. ມັນໜາເນາະ ມັນແໜ້ນໄດ໋ ຄັນຊິເວົ້າກໍມັນແໜ້ນ ພີ່ນ້ອງເອີຍ. ພໍບາດນີ້ຫົດນະ. ອື່ນຫົດຕໍ່ອີກ ພີ່ນ້ອງເອີຍ. ເອົາມາ ເຈົ້າບັງກະໂດນີ້ ເຈົ້າເຖິງຄົນອື່ນຈະຄົດ ເອົາມາ ທາງດ້ານນີ້ ບາງສ່ວນມັນສັ່ນໂຊກ ຕົກແໜ້ນໆ ມັນຈະລົງໄປ ມັນຈະບໍ່ລຸ. ມັນຍັງທັນໄໝ ທາງນີ້ອອກ ຊົມແຊວນັ້ນ ຢາບັງແສງຈະໃຫ້ ມື້ອື່ນບໍ່ຈົ່ງເອົາມາໄປທາງນີ້ແລ້ວ ຕົງນັ້ນມັນ ທາງຫ່ວງຕົວນີ້ ເອົາໄປນຳໄປເລີຍ. ຕົກໃຫ້ກໍໄຄແດ່ ຝົນມື້ແລງນີ້ເນາະ. ຝົນບໍ່ຕົກກໍບໍ່ມີນ້ຳແລ້ວ ພີ່ນ້ອງເອີຍ. ໄປ ຊິໄດ້ຈົບຄລິບໄປແລ້ວແມ່ຕູ້ເດີ. ໂດຍ ສະບາຍດີເດີ. ໂດຍ ອ້າວ ພີ່ນ້ອງເອີຍ ມາຫົດຖ່ານໃຫ້ເບິ່ງຄືເກົ່າເດີ ປ້າລຸງເອີຍເນາະ. ຈັ່ງໃດກໍຝາກໃຫ້ທຸກທ່ານ ພໍ່ໆແມ່ໆ FC ເອື້ອຍອ້າຍເບິດສູ່ໆສູ່ຄົນ ພີ່ນ້ອງເອີຍ ຝາກຕິດຕາມໃຫ້ກຳລັງໃຈເນາະ. ໄປ ຊິໄດ້ເມືອເຮືອນພຸ້ນແຫຼະ ພີ່ນ້ອງເອີຍ ລົງຄລິບໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ. ຈັ່ງໃດຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ເຮັດທານຄືເກົ່າ ພີ່ນ້ອງເອີຍ. ໂດຍ ສຳລັບຄລິບນີ້ໄປເລີຍເດີ ພີ່ນ້ອງເດີເນາະ ຝາກກົດໄລກົດແຊເນາະ. ສະບາຍດີເບິດສູ່ຄູ່ສູ່ຄົນ.